ມີຕົ້ນທຶນ 2000 USDT ຄວນຈະເກັບມື້ລະເທົ່າໃດເນາະ? ແນ່ນອນວ່າການທີ່ເຮົາມີຕົ້ນທຶນ 2000 ນີ້ ຄວນຈະເກັບເປັນ 1% ຈະເປັນສິ່ງທີ່ດີກວ່າ. ແລ້ວມື້ນີ້ເລັງກໍຈະມາເທຣດເກັບ 1% ເນາະ ໂດຍການບໍລິຫານທຶນແບບເຊຟໆ ໃນການທີ່ອໍເດີທຳອິດແມ່ນເດີນຢູ່ທີ່ 5 ເນາະທຸກຄົນເນາະ, ກໍຖືວ່າເອີ້ນວ່າເຮົາເດີນແບບມີວິໄນເນາະ ໂດຍການບໍລິຫານເງິນຄວບຄູ່ກັນຂຶ້ນໄປ. ແລະແນ່ນອນງົບ 2000 ເນາະ ເກັບ 1% ກໍເທົ່າກັບຢູ່ທີ່ 20 USDT ເນາະທຸກຄົນເນາະ ໃນການເກັບ 1% ຂອງເຮົານີ້ເນາະ. ເພາະວ່າການທີ່ເຮົາມີງົບຫຼາຍກໍຍິ່ງເປັນສິ່ງທີ່ໄດ້ປຽບສຳລັບຕົວເອງນະ ອັນນີ້ເນາະ. ແລະກໍຖືວ່າມາແຊຄວາມຮູ້ໃນຄລິບນີ້ ກໍເພື່ອທີ່ຢາກຈະໃຫ້ກັບຫຼາຍໆຄົນເນາະ ທີ່ມີເງິນຫຼາຍ ແຕ່ບໍ່ຮູ້ວ່າຈະບໍລິຫານແນວໃດ ສຸດທ້າຍກໍ all in ໄປເສຍຫຼາຍຫັ້ນນະເນາະ. ກໍເລີຍວ່າເອົາເຮັດຄລິບຂຶ້ນມາແຊຄວາມຮູ້ໃຫ້ເນາະ ຕ່າງເທຣດຫາເງິນໄປນຳ. ແລະເຮົາຈະລໍເບິ່ງນຳກັນເນາະທຸກຄົນເນາະ ໃນຊ່ວງທ້າຍໆເນາະ. ສຳລັບອໍເດີນີ້ແມ່ນເລັງຈະທຳການກົດຂາຍລົງມາເນາະ ເພາະວ່າຫຼັກໆແລ້ວໂດຍລວມແລ້ວເລັງຈະເທຣດຕາມຮູບແບບຂອງຕະຫຼາດເນາະທຸກຄົນເນາະ ກໍຄືລັກສະນະນີ້ແຫຼະເນາະ. ຖ້າຫາກວ່າໃນກໍລະນີທີ່ຕະຫຼາດເປັນແທ່ງທຽນທີ່ສະຫຼັບເນາະ ສະຫຼັບໝາຍເຖິງແບບໃດ ກໍຄືທຸກຄົນເຫັນເນາະ ຂຽວແດງ ຂຽວແດງ ອີ່ຫຍັງປະມານນີ້ເນາະທຸກຄົນເນາະ. ປະມານນີ້ ກໍເລີຍວ່າທຳການກົດຂາຍລົງມາ ແຕ່ກໍບໍ່ໄດ້ໝາຍຄວາມວ່າມັນຈະວິນ 100% ເນາະທຸກຄົນເນາະ ແຕ່ວ່າການເທຣດກໍມີໄດ້ມີເສຍຫັ້ນແຫຼະເນາະ. ແຕ່ໂດຍລວມກໍຄືເຮົາ ເອົ້າ ໂອ້ໂຫ ວິນາທີສຸດທ້າຍ. ໂດຍລວມກໍຄືເຮົາມີວິໄນເນາະ ເຮົາມີວິໄນວ່າເຮົາຈະເທຣດແບບໃດເນາະ. ປ້າ ວິສຸດທ້າຍຕະຫຼາດພຸ່ງຂຶ້ນໄປເນາະ. ເຊິ່ງອໍເດີນີ້ເຮົາເສຍແມ່ນເຮົາໄປເມື່ອກີ້ນີ້ 5 ແມ່ນບໍ່? ເຮົາໄປ 5 ເນາະ ສະນັ້ນເຮົາຈະບວກມາອີກ 5 ເທົ່າກັບ 10 ເນາະ. ເຮົາຈະເດີນເງິນແບບນີ້ຈົນກວ່າວ່າເຮົາຈະມີກຳໄລຈາກການລົງທຶນໃນມື້ນີ້ ຈາກການເທຣດໃນມື້ນີ້. ໂອເຄ ສຳລັບອໍເດີນີ້ແມ່ນຈະທຳການກົດບາຍຂຶ້ນໄປເນາະ ເພາະວ່າເຮົາຈະເທຣດຕາມແຮງຊື້ ແຮງຂາຍຂອງຕະຫຼາດໄປເລີຍ. ຖ້າສະຫຼັບກໍຈະສະຫຼັບຕາມມັນ ຖ້າເປັນແຮງຊື້ກໍຈະຊື້ໄປເລີຍ ເພາະວ່າເຮົາຈະເຫັນເນາະ ໃນຊ່ວງທີ່ມັນເປັນຂາຂຶ້ນ ມັນກໍຈະຂຶ້ນໄປເລື້ອຍໆເນາະທຸກຄົນເນາະ ດັ່ງລັກສະນະນີ້ເນາະ. ຄືແທ່ງທຽນມັນຂຽວຂຶ້ນໄປ ມັນກໍຈະຂຶ້ນໄປ ເອີ້ນວ່າມີແຮງຊື້ເຂົ້າມາ ມັນກໍຈະໄປເລື້ອຍໆເນາະ. ໃນກໍລະນີທີ່ມັນລົງ ມັນກໍຈະລົງເລື້ອຍໆເນາະ. ມາ ບັດນີ້ເຮົາມາເບິ່ງນຳກັນ ເພາະວ່າແທ່ງນີ້ກໍຊິລົງມາຕອນທ້າຍອີກເນາະ. ໂອເຄ ຕອນນີ້ເຮົາໄດ້ກຳໄລຢູ່ທີ່ 4.5 ເຊິ່ງເຮົາກໍຈະກັບມາເດີນຢູ່ທີ່ 4.5 USDT ເນາະທຸກຄົນ. ແລະໃນຈັງຫວະນີ້ເນາະ ຖ້າຫາກວ່າແທ່ງຖັດມານີ້ ແທ່ງນີ້ເປັນແທ່ງທີ່ມີ ແທ່ງນີ້ເປັນແທ່ງແດງເນາະ ຕົວຢ່າງວ່າແທ່ງທຽນແທ່ງປັດຈຸບັນນີ້ເປັນແທ່ງແດງ ຫຼືຖ້າເປັນແທ່ງຂຽວ ເຮົາກໍຈະກົດຊື້ ຖ້າເປັນແທ່ງແດງ ເຮົາຈະກົດຂາຍເນາະທຸກຄົນເນາະ. ໄປເບິ່ງນຳກັນ. ໂອ້ ບໍ່ທັນເນາະ ກະຖືວ່າເປັນຈັງຫວະທີ່ເຮົາບໍ່ຄວນອອກຫັ້ນແຫຼະເນາະ ເພາະວ່າມັນເປັນຕະຫຼາດລັກສະນະນີ້ເນາະ ເປັນແທ່ງທຽນລັກສະນະນີ້ ເຮົາກໍບໍ່ຄວນທີ່ຈະເຂົ້າອໍເດີດ້ວຍຊ້ຳເນາະທຸກຄົນເນາະ. ເຫັນບໍ່ນີ້ເນາະ ເພາະວ່າມັນເປັນແທ່ງທຽນໝາຍເຖິງແທ່ງລັກສະນະນີ້ເນາະທຸກຄົນເນາະ ເປັນແທ່ງທີ່ບໍ່ຄ່ອຍຊັດເຈນເນາະທຸກຄົນເນາະ ຄືແນະນຳບໍ່ໃຫ້ທຸກຄົນອອກເລີຍ ເພາະວ່າແຮງຊື້ແຮງຂາຍຄ່ອນຂ້າງວ່າ ເອີ້ນວ່າມາໃນລັກສະນະນີ້ ເປັນໂດຈິລັກສະນະນີ້ ເລັງບໍ່ແນະນຳໃຫ້ເທຣດເນາະທຸກຄົນເນາະ. ໂອເຄເນາະ ດຽວເຮົາມາເບິ່ງຕະຫຼາດຕົວຈິງນຳກັນ. ມາເບິ່ງຖ້າແທ່ງຖັດໄປ ຫຼືວ່າແທ່ງນີ້ເນາະທຸກຄົນເນາະ. ໂອ້ ເປັນແທ່ງໃຫຍ່ ເຊິ່ງຕະຫຼາດກໍຖືວ່າໄປໃກ້ໂຊນທີ່ເປັນແນວຕ້ານເຫຼືອເກີນເນາະທຸກຄົນເນາະ ແຕ່ວ່າຍັງຄົງໄປບໍ່ທັນຮອດ. ສະນັ້ນເຮົາຈະຕາມຕະຫຼາດຂຶ້ນໄປໂດຍການກົດບາຍຂຶ້ນໄປອີກຄັ້ງໜຶ່ງເນາະ ຖ້າເປັນແທ່ງທຽນທີ່ມີແຮງຊື້ເຂົ້າມາ. ໂອເຄເນາະ ໂອ້ ແຮງຂາຍດັນເນາະ ແຮງຂາຍດັນຕອນທ້າຍທຸກຄົນເນາະ. ແຮງຂາຍໝາຍເຖິງແທ່ງທຽນລັກສະນະນີ້ເນາະທຸກຄົນເນາະ ໂຕນີ້ເນາະ ໂຕເນີ້ຍເນາະ ເຮົາຈະເຫັນໄດ້ເລີຍວ່າໃນໜຶ່ງແທ່ງທຽນເນາະ ໄສ້ທຽນດ້ານເທິງນີ້ເຮົາເອີ້ນວ່າແຮງຂາຍເຂົ້າມາເນາະທຸກຄົນເນາະ ແລ້ວເນື້ອທຽນດ້ານລຸ່ມເຮົາເອີ້ນວ່າແຮງຊື້ເນາະທຸກຄົນເນາະ. ແຕ່ວ່າຈັງຫວະນີ້ເນາະ ຕ້ອງມາລຸ້ນເບິ່ງນຳກັນ ທ້າຍ ໂອ້ ບໍ່ວິນເນາະ ຖືວ່າເຮົາໄດ້ເສຍໆ. ເມື່ອກີ້ເຮົາໄປຢູ່ທີ່ເທົ່າໃດທຸກຄົນ? 4.5 ບໍ່ວິນເນາະ ເຮົາຈະບວກຂຶ້ນມາອີກ ເອີ້ນວ່າໄປ 10 ເລີຍສຳລັບອໍເດີນີ້ເນາະ ໄປ 10 ເລີຍ. ແທ່ງທຽນມີແຮງຊື້ເຂົ້າມາກໍຈິງ ແຕ່ເລີ່ມສະຫຼັບກັນເນາະ, ສະນັ້ນເຮົາຈະຂາຍບາດໜຶ່ງເນາະ ອໍເດີນີ້ເນາະ ເພາະວ່າມັນບົ່ງບອກວ່າຕະຫຼາດກຳລັງເປັນຂາລົງ, ເຖິງມັນຈະຕິດໂຊນທີ່ເປັນແນວຮັບກະຢ່າມັນເນາະທຸກຄົນເນາະ. ໃນຈັງຫວະນີ້ເນາະ ຕິດໂຊນແນວຮັບກະຢ່າມັນ, ແຕ່ວ່າເຮົາກໍຍັງຄົງຈະກົດຕາມຕະຫຼາດ ເພາະວ່າບາງທີເນາະ ອາດຈະມີໂອກາດທີ່ຕະຫຼາດຈະມີການປັບໂຕລົງມາເນາະ. ອັນນີ້ກໍເປັນພຽງການວິເຄາະເນາະທຸກຄົນເນາະ, ອາດຈະມີການປັບໂຕລົງມາເນາະ, ເຮົາກໍຕ້ອງມາລຸ້ນເບິ່ງນຳກັນອີກເທື່ອໜຶ່ງເນາະ. ມັນຄືນິ່ງແທ້ວະເນາະ, ຂຶ້ນລົງ ຂຶ້ນລົງ ລົງໄດ້ບໍ່? ສາມ ສອງ ບໍ່ລົງ. ເຮົາພາດມາສອງອໍເດີຕິດເນາະ, ຕອນນີ້ເຮົາກໍຈະໄປຢູ່ທີ່ ເມື່ອກີ້ເຮົາໄປ 4.5 ໄປ 10 ສະແດງເປັນ 14.5 ເຮົາຈະໄປ 20 ເພື່ອໃຫ້ໄດ້ທັງຕົ້ນທຶນ ແລ້ວກະກຳໄລກັບມາເນາະທຸກຄົນເນາະ. ແລະ ອໍເດີນີ້ເນາະ ກໍຖືວ່າຕ້ອງເບິ່ງນຳກັນອີກເທື່ອໜຶ່ງເນາະ. ຖ້າເປັນແທ່ງແດງແບບນີ້ເນາະ ເຮົາກໍຈະຂາຍມັນລົງມາເນາະທຸກຄົນເນາະ, ເຊິ່ງຕະຫຼາດຄ່ອນຂ້າງວ່າຈະບໍ່ຄ່ອຍ ໂອ້ຍ ອັນຕະລາຍເນາະທຸກຄົນເນາະ ຈັງຫວະນີ້ເນາະ, ຈັງຫວະທີ່ເຮົາກົດ ແຕ່ວ່າກະອາດຈະມີໂອກາດລົງມາເນາະທຸກຄົນເນາະ, ເພາະວ່າສາມແທ່ງທຽນເທື່ອໃດມັນຈະພັກໂຕ, ແຕ່ທີ່ຈິງກະເຮົາຕ້ອງກົດຊື້ໃນຈັງຫວະນີ້ເນາະ, ແຕ່ວ່າເອົາລຸ້ນເບິ່ງນຳກັນເນາະທຸກຄົນເນາະ. ເອົາລົງມາ ໂອເຄເນາະ, ຖືວ່າລົງມາຍາວເລີຍທຸກຄົນເນາະ. ຈັງຫວະນີ້ກໍຖືວ່າເປັນອີ່ຫຍັງທີ່ໂອເຄເນາະ, ຂຶ້ນໄປແຕະໂຊນແນວຕ້ານເນາະທຸກຄົນເນາະ. ບໍ່ ລົງຍາວເລີຍເນາະ, ຂຶ້ນໄປໃກ້ໆແນວຕ້ານເນາະທຸກຄົນເນາະ, ກໍຄືຈັງຫວະນີ້ເນາະ ກໍຖືວ່າພຸ່ງລົງມາ ເຮົາໜ້າຈະວິນເນາະທຸກຄົນເນາະ. ໂອເຄ ເຮົາໄດ້ກຳໄລຢູ່ທີ່ເກົ້າ. ໂອ້ ຕະຫຼາດສະວິງແຮງທຸກຄົນເນາະ, ເມື່ອກີ້ບໍ່ມີແຮງຊື້ແຮງຂາຍ ບັດນີ້ພຸ່ງແຮງ. ເມື່ອກີ້ມັນໄປແຕະໂຕນີ້ເນາະທຸກຄົນເນາະ, ກໍເລີຍວ່າດິ້ງໂຕລົງມາ ອາດຈະໄປໃກ້ໆໂຊນນີ້ເນາະ, ກໍເລີຍວ່າດິ້ງໂຕລົງມາ. ໂອ້ ຖືວ່າວອລຸມຄ່ອນຂ້າງວ່າຫຼາຍເລີຍ, ວອລຸມຊື້ ວອລຸມຂາຍຫຼາຍເນາະ. ເຮົາຈະຊື້ບາດໜຶ່ງເນາະທຸກຄົນເນາະ. ເອົາລະ ຈັງຫວະນີ້ເນາະ ເພາະວ່າວອລຸມຊື້ຄ່ອນຂ້າງວ່າຫຼາຍເນາະ, ຕະຫຼາດກຳລັງ ໂອ້ ຂຽວຂຶ້ນໄປຫຼາຍໆເລີຍຕອນນີ້. ມີຄົນຂາຍຫຼາຍກໍມີຄົນຊື້ຫຼາຍເນາະທຸກຄົນເນາະ, ຊື້ໃນຈຸດທີ່ວ່າເພິ່ງພໍໃຈເນາະ. ມາ ເຮົາມາລຸ້ນເບິ່ງນຳກັນວ່າການເກັບ 1% ຂອງເຮົານັ້ນ ມັນຈະຊ້າ ຫຼື ໄວເນາະ. ຖາມວ່າເຮົາພາດບໍ່? ແນ່ນອນວ່າຫຼາຍຄົນວ່າ ເປັນຫຍັງວ່າເຂົ້າເທຣດບໍ່ພາດເລີຍ? ຄືທຸກຄົນອາດຈະເບິ່ງທີ່ຜົນລັບເລີຍເນາະ, ທຸກຄົນບໍ່ໄດ້ເບິ່ງທີ່ການເລີ່ມຕົ້ນວ່າ ອໍເດີທີໜຶ່ງເລັ່ງໄດ້ຫຼືເສຍເນາະ, ອໍເດີທີສອງເດ. ອັນນີ້ມັນຄືການພາດ, ພາດແຕ່ເຮົາບໍລິຫານເງິນເປັນ, ເຮົາສາມາດກູ້ກຳໄລກັບມາໄດ້ເນາະທຸກຄົນເນາະ. ອັນນີ້ໃຫ້ເຂົ້າໃຈແບບນີ້ເນາະ. ຕອນນີ້ເຮົາໄປຢູ່ທີ່ 5 USDT ເນາະ, ກັບມາເດີນຫ້າທຸກຄັ້ງ. ອັນນີ້ຄືການເຊຟຕົ້ນທຶນ, ກໍມີທຶນຫຼາຍກໍໄດ້ປຽບແບບນີ້ແຫຼະເນາະ. ບໍ່ວິນໄມ້ໜຶ່ງກໍຍັງໄມ້ໜຶ່ງຫັ້ນນະເນາະ. ສຳລັບອໍເດີນີ້ແມ່ນເລັ່ງຈະຂາຍບາດໜຶ່ງເນາະ. ເປັນຫຍັງວ່າເວລາທີ່ເຮົາກົດໄປແລ້ວ ມັນມັກຈະມີແຮງຊື້ເຂົ້າມາທັບຖົມໃນຊ່ວງຕອນທ້າຍຫັ້ນນະເນາະ. ຄືໄສ້ທຽນນີ້ທຸກຄົນ ມັນບົ່ງບອກວ່າເປັນແຮງຊື້ເຂົ້າມາຕອນທ້າຍນະ ເນີ້ຍເນາະ ເນີ້ຍເນາະ ບົ່ງບອກວ່າເປັນແທ່ງທຽນທີ່ມີແຮງຊື້ເຂົ້າມານີ້. ໄສ້ທຽນນີ້ເອີ້ນວ່າແຮງຊື້ນີ້ເນາະ, ເນື້ອທຽນນີ້ເອີ້ນວ່າແຮງຂາຍ. ແຕ່ໂດຍລວມແຮງຂາຍຊະນະນະທຸກຄົນເນາະ, ແຕ່ແຮງຊື້ຫຼາຍເນາະ. ສະນັ້ນແທ່ງນີ້ກໍເລີຍຂຶ້ນໄປເລີຍເນາະ. ໂອເຄ ເຮົາເສຍ ໄດ້ເສຍໆເນາະທຸກຄົນເນາະ. ອໍເດີນີ້ເມື່ອກີ້ເຮົາໄປ 5 ເຮົາເສຍ ເຮົາຈະໄປ 10 ເພື່ອໃຫ້ໄດ້ທັງຕົ້ນທຶນ ແລ້ວກະກຳໄລກັບມາເນາະ. ສະເຕດເມັນຂອງເຮົາມື້ນີ້ຄ່ອນຂ້າງວ່າໄດ້ເສຍ ໄດ້ເສຍເນາະທຸກຄົນເນາະ. ໂອເຄ ບໍ່ເປັນຫຍັງເນາະ, ເຮົາຈະໄປ 10 USDT ເນາະ. ອໍເດີນີ້ຖ້າມີແຮງຂາຍເຂົ້າມາຫຼາຍແບບນີ້ ເບລຈະກົດຂາຍອີກເທື່ອໜຶ່ງ. ຂໍອັນນັ້ນ ເອົາຊື້ຊະເນາະ, ເພາະວ່າຍັງຄົງເປັນແທ່ງທຽນທີ່ມີແຮງຊື້ເຂົ້າມາຫຼາຍກວ່າແຮງຂາຍຄືເກົ່ານະເນາະທຸກຄົນເນາະ. ໂອ້ ຕະຫຼາດເປັນຂາຂຶ້ນແບບ ເຮົາເບິ່ງພາບລວມຂອງມັນເນາະ ກໍຍັງຄົງເປັນຂາຂຶ້ນ ຂຶ້ນລົງ ຂຶ້ນລົງ ຂຶ້ນລົງ. ແຕ່ແໝ ອໍເດີນີ້ບໍ່ວ່າເຮົາຈະເສຍເນາະທຸກຄົນເນາະ. ໂອເຄ ອໍເດີນີ້ບໍ່ເປັນຫຍັງເນາະ, ເຮົາພາດໄປເນາະ. ຕຶດເນາະທຸກຄົນເນາະ, ໄປ 20 USDT ເນາະ ເພື່ອໃຫ້ໄດ້ທັງຕົ້ນທຶນ ແລ້ວກະກຳໄລກັບມາເນາະ. ມາລຸ້ນເບິ່ງແທ່ງນີ້ນຳກັນເນາະ. ຖ້າຫາກວ່າແທ່ງທຽນແທ່ງນີ້ເປັນແທ່ງທີ່ມີແຮງຂາຍເຂົ້າມາຫຼາຍເນາະ ເຮົາກໍຈະຕາມຂາຍໄປເລີຍເນາະ. ແຕ່ຖ້າມີແຮງຊື້ເຂົ້າມາ ຂໍເປັນທ້າຍວິຊະເນາະ ເພື່ອຄວາມຊົວ ເພື່ອຄວາມໝັ້ນໃຈເນາະທຸກຄົນເນາະ. ໂອເຄ ມາ ບາດນີ້ຕ້ອງລົງມາແລ້ວແຫຼະເນາະທຸກຄົນເນາະ ເພາະວ່າຕອນນີ້ກໍຖືວ່າເປັນແຮງຂາຍເຂົ້າມາຄ່ອນຂ້າງວ່າສົມບູນແບບເນາະ. ດຽວຈະຂໍອະທິບາຍໃຫ້ທຸກຄົນເບິ່ງໜ້ອຍໜຶ່ງເນາະ ເພາະວ່າແທ່ງທຽນແທ່ງນີ້ເປັນແທ່ງທຽນທີ່ມີແຮງຂາຍເຂົ້າມາສົມບູນແບບ ແລະ ເປັນໂຊນທີ່ເປັນແນວທົດສອບລາຄາກໍຢູ່ດ້ານລຸ່ມພີ້ເນາະທຸກຄົນເນາະ. ສະນັ້ນມີໂອກາດທີ່ຈະລົງມາຮອດພີ້ແລ້ວ ອາດຈະກັບຂຶ້ນໄປໃໝ່ ຫຼື ອາດຈະລົງມາຕໍ່ໂຊນນີ້ເນາະທຸກຄົນເນາະ. ມາລຸ້ນເບິ່ງນຳກັນ. ໂອເຄ ລົງມາຮອດໂຊນທີ່ເຮົາອະທິບາຍເມື່ອກີ້ບໍເນາະ ອາດຈະມີໂອກາດລົງມາໂຊນລຸ່ມ ຫຼື ອາດຈະຮອດນີ້ແລ້ວດັນຂຶ້ນໄປນັ້ນເນາະ ໄປຕາມທີ່ເຮົາວິເຄາະເນາະທຸກຄົນເນາະ ເຫັນບໍ່ເນາະ. ໃກ້ໂຊນນີ້ປຸບ ມັນກໍອາດຈະຂຶ້ນໄປ ແຕ່ຖ້າຫາກວ່າບໍ່ຂຶ້ນໄປ ມັນອາດຈະລົງມາຕໍ່ໂຊນລຸ່ມເນາະ. ສະນັ້ນກຳໄລຂອງເຮົາຍັງອີກ ເຮົາຈະໄປ 3.5 ເນາະ ອໍເດີນີ້ເນາະ. ເຊິ່ງມັນມາຮອດໂຊນນີ້ແລ້ວກໍມີໂອກາດທີ່ຈະຜັກດັນລາຄາຂຶ້ນໄປ ສະນັ້ນເຮົາຈະບາຍຂຶ້ນໄປເທື່ອໜຶ່ງເນາະທຸກຄົນເນາະ. ອັນນີ້ກໍເປັນພຽງການວິເຄາະຂອງເຮົາຊື່ໆເນາະ. ຖ້າມັນຂຶ້ນບໍ່ໄດ້ ມັນອາດຈະລົງມາລຸ່ມພີ້ເນາະທຸກຄົນເນາະ. ຖ້າມັນຂຶ້ນບໍ່ໄດ້ເນາະ ມັນອາດຈະມີໂອກາດທີ່ຈະດັນລົງມາຮອດໂຊນລຸ່ມພີ້ເນາະ, ແຕ່ຖ້າຂຶ້ນໄປໄດ້ກໍເຮົາອາດຈະວິນເນາະທຸກຄົນເນາະ ໃນຈັງຫວະນີ້. ມາ ບາດນີ້ເຮົາມາລຸ້ນເບິ່ງນຳກັນເນາະ ຂຶ້ນໄປໄດ້ບໍ່? ອໍເດີສຸດທ້າຍແລ້ວນະເນາະ ຂຶ້ນໄປໃຫ້ໄດ້ບໍ່? ອາດຈະລົງເນາະທຸກຄົນເນາະ. ມາ ດຽວອໍເດີນີ້ເຮົາຈະປັບເງິນແລ້ວ ເຮົາຈະໄປຕາມມັນເລີຍເນາະທຸກຄົນເນາະ ເພາະວ່າຄິດວ່າໜ້າຈະລົງມາຮອດໂຊນລຸ່ມພີ້ເນາະ ຄິດວ່າເນາະ ຄິດວ່າໜ້າຈະລົງມາພີ້ເນາະ. ມາ ບາດນີ້ເຮົາມາກຽມເຂົ້າອໍເດີນຳກັນທຸກຄົນເນາະ. ຖ້າເຮົາໄປອໍເດີນີ້ໄປ 10 ແມ່ນເຮົາຈະໄດ້ປະມານ 20 ປາຍເນາະທຸກຄົນເນາະ ກໍຖືວ່າອາດຈະກຳໄລກາຍເນາະ ແຕ່ວ່າມັນຍັງຄົງເສັ້ນຢູ່. ໂອເຄ ມາລຸ້ນນຳກັນວ່າມັນຈະສາມາດຕັດແນວທົດສອບລາຄາຈຸດໆນີ້ໄດ້ບໍ່ເນາະທຸກຄົນເນາະ. ອັນນີ້ເປັນໂຊນທົດສອບລາຄາຂອງມັນເນາະທຸກຄົນເນາະ ເບິ່ງວ່າມັນຈະສາມາດຕັດລົງມາໄດ້ບໍ່ເນາະ. ເອົາ ລຸ້ນເບິ່ງນຳກັນເນາະທຸກຄົນເນາະ ລຸ້ນເບິ່ງນຳກັນ. ນີ້ເນາະ ໄສ້ທຽນນີ້ເນາະ ເຫັນບໍ່ ນີ້ທຸກຄົນເນາະ ຕອນນີ້ດັນມາແລ້ວ ແຕ່ຂໍໃຫ້ດັນໄປເລື້ອຍໆເນາະ ບໍ່ໃຫ້ດັນກັບ. ໂອ້ຍ ມິດກ່ອນ ມິດກ່ອນ. ໂອເຄເນາະ ຖືວ່າບັນລຸເປົ້າເນາະທຸກຄົນເນາະ ບັນລຸເປົ້າເນາະ. ສຳລັບການເທຣດຂອງເຮົາໃນມື້ນີ້ກໍຖືວ່າເຮົາໄດ້ເປົ້າຢູ່ທີ່ ເຮົາໄດ້ເກີນເປົ້າເນາະທຸກຄົນເນາະ ຈາກ 2000 ເປັນ 2023.75 ເນາະ. ຫຼາຍຄົນວ່າເຮົາບໍ່ພາດເນາະທຸກຄົນເນາະ ອັນນີ້ຄືການພາດຂອງເຮົາເນາະທຸກຄົນເນາະ. ຫຼາຍຄົນວ່າ ເທຣດແບບບໍ່ພາດເລີຍ ມີແຕ່ໄດ້ກັບໄດ້. ທີ່ຈິງທຸກຄົນຕ້ອງເບິ່ງແບບນີ້ເນາະວ່າພາດບໍ່ພາດ ເພາະໄບນາຣີມັນເປັນໄລຍະສັ້ນ. ອັນນີ້ຄືຈັງຫວະທີ່ມັນພາດນີ້ນະເນາະ ແລະ ອັນນີ້ຄືຈັງຫວະທີ່ມັນໄດ້ເນາະທຸກຄົນເນາະ. ນີ້ເນາະ ຄືເຫັນບໍ່ ພາດຫຼາຍບໍ່? ພາດຫຼາຍກໍໄດ້ ແຕ່ວ່າເຮົາບໍລິຫານເງິນຂຶ້ນໄປເພື່ອໃຫ້ຕົວເອງໄດ້ທັງຕົ້ນທຶນ ແລ້ວກໍກຳໄລກັບມາ. ຢ່າຖາມ ຢ່າວ່າບໍ່ມີບ່ອນພາດ ພາດ ແຕ່ເຂົ້າເທຣດເຮົາມີວິໄນ ເຮົາກໍມີກຳໄລແບບນີ້ເນາະທຸກຄົນເນາະ. ອັນນີ້ເປັນເທັກນິກການເທຣດຂອງເຮົາອີກຢ່າງໜຶ່ງເນາະ. ໂອເຄ ມັນກໍຍັງດັນລົງໄປເລື້ອຍໆທຸກຄົນເນາະ ໜ້າຈະລົງມາຮອດຈຸດທີ່ເຮົາວິເຄາະໃນເບື້ອງຕົ້ນເມື່ອກີ້ເນາະ. ສຳລັບຄລິບນີ້ກໍປະມານນີ້ເນາະ ງົບ 2000 ເກັບ 20 USDT ເນາະ ໃຊ້ເວລາ 14 ຫາ 15 ນາທີໃນການເທຣດສຳລັບມື້ນີ້ເນາະ ກໍຖືວ່າເປັນອີ່ຫຍັງທີ່ຄຸ້ມຄ່າເຫຼືອເກີນເນາະ. ຖ້າຄູນເປັນເງິນກີບ ເຮົາກໍໄດ້ປະມານສັກ 200,000 ປະມານສັກ 400,000 500,000 ເນາະທຸກຄົນເນາະ 400,000 ປາຍ ເກືອບຮອດ 500,000 ເນາະ. ສຳລັບຄລິບນີ້ກໍປະມານນີ້ເນາະ ແລະ ທ້າຍຄລິບນີ້ ບລິງກໍຢາກຈະບອກທຸກຄົນວ່າ ຄລິບນີ້ກໍເປັນແນວທາງການຮຽນການສຶກສາທີ່ບລິງມາແຊຄວາມຮູ້ໃຫ້ກັບທຸກຄົນ ແລະ ຢາກຈະບອກທຸກຄົນວ່າ ການລົງທຶນຄ່ອນຂ້າງວ່າມີຄວາມສ່ຽງເນາະ. ໃຜທີ່ເທຣດຢູ່ກະພະຍາຍາມສຶກສາໃຫ້ມັນດີໆ ເພາະວ່າການລົງທຶນນີ້ຄວາມສ່ຽງມັນສູງເນາະທຸກຄົນເນາະ. ໃຜບໍ່ມີຄວາມຮູ້ບໍ່ຄວນລົງທຶນເດັດຂາດເດີ. ໂອເຄ ສຳລັບຄລິບນີ້ກໍປະມານນີ້ເດີທຸກຄົນເດີ. ບາຍບາຍ.